ຈົ້າ, ເນື່ອງໃນການສະເຫຼີມສະຫຼອງວັນຄົບຮອບ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ໄດ້ມີການສະເຫຼີມສະຫຼອງກັນຢ່າງຍິ່ງໃຫຍ່ ໃນຕອນເຊົ້າຂອງມື້ວັນທີ 2 ທັນວາ 2025 ມື້ນີ້. ເຮົາມາເບິ່ງນຳກັນວ່າມີຜູ້ນຳ ແລະກະການນຳລະດັບສູງປະເທດໃດແດ່ເຂົ້າຮ່ວມ ແລະນອກຈາກນັ້ນເພິ່ນໄດ້ມີການພົບປະ ໄດ້ມີການເຮັດວຽກຮ່ວມກັນຄືແນວໃດ ມີເນື້ອໃນໃຈຄວາມແນວໃດ. ມື້ນີ້ແອດມິນຈະພາທ່ານຜູ້ຊົມມາຮັບຮູ້. ເລີ່ມຕົ້ນຈາກທາງ ສປ ຈີນ ກັນກ່ອນ. ໄດ້ມີການພົບປະສອງຝ່າຍ ສູນກາງແນວລາວສ້າງຊາດ ກັບສະພາທີ່ປຶກສາການເມືອງທົ່ວປະເທດຈີນ ເນື່ອງໃນໂອກາດທີ່ຄະນະທີ່ປຶກສາການເມືອງທົ່ວປະເທດຈີນ ໄດ້ເດີນທາງມາເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ. ຄະນະໄດ້ເຂົ້າພົບປະສອງຝ່າຍກັບສູນກາງແນວລາວສ້າງຊາດ. ຝ່າຍຈີນນຳໂດຍທ່ານ ຫວາງ ຫູໝິງ ຄະນະປະຈຳກຳມະການກົມການເມືອງສູນກາງພັກ, ປະທານສະພາທີ່ປຶກສາການເມືອງທົ່ວປະເທດຈີນ ແລະ ຝ່າຍລາວນຳໂດຍທ່ານ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ພ້ອມດ້ວຍຄະນະນຳຂອງທັງສອງຝ່າຍເຂົ້າຮ່ວມ. ໃນວັນທີ 1 ທັນວາ 2025 ນີ້ ທີ່ສູນກາງແນວລາວສ້າງຊາດ. ທ່ານ ສິນລະວົງ ຄຸດໄພທູນ ໄດ້ສະແດງຄວາມຍິນດີຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ, ພ້ອມທັງໃຫ້ກຽດເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ຂອງທ່ານ ຫວາງ ຫູໝິງ ພ້ອມດ້ວຍຄະນະໃນຄັ້ງນີ້, ເຊິ່ງເປັນການປະກອບສ່ວນຢ່າງໃຫຍ່ຫຼວງເຂົ້າໃນການເສີມສ້າງສາຍພົວພັນມິດຕະພາບຂອງສອງປະເທດ ລາວ-ຈີນ, ຈີນ-ລາວ ໃຫ້ເຂົ້າສູ່ລວງເລິກນັບມື້ນັບແໜ້ນແຟ້ນ ແລະ ແຕກດອກອອກຜົນຍິ່ງໆຂຶ້ນ. ພ້ອມກັນນີ້, ທ່ານຍັງໄດ້ຍົກໃຫ້ເຫັນສະພາບລວມໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ ແລະ ຍົກໃຫ້ເຫັນພາລະບົດບາດ, ສິດ ແລະ ໜ້າທີ່ຂອງອົງການແນວລາວສ້າງຊາດໂດຍຫຍໍ້ ໃຫ້ຄະນະໄດ້ຮັບຊາບຕື່ມອີກ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານປະທານສະພາທີ່ປຶກສາການເມືອງທົ່ວປະເທດຈີນ ກໍໄດ້ສະແດງຄວາມຂອບໃຈເປັນຢ່າງຍິ່ງຕໍ່ປະທານສູນກາງແນວລາວສ້າງຊາດ ທີ່ໄດ້ໃຫ້ການຕ້ອນຮັບຄະນະຢ່າງອົບອຸ່ນ, ພ້ອມທັງໄດ້ຍົກໃຫ້ເຫັນເຖິງສະພາບລວມໃນການພັດທະນາເສດຖະກິດສັງຄົມຂອງ ສປ ຈີນ ໃນໄລຍະທີ່ຜ່ານມາໂດຍຫຍໍ້ໃຫ້ຝ່າຍລາວໄດ້ຮັບຊາບ. ພ້ອມກັນນີ້, ທັງສອງຝ່າຍກໍຍັງໄດ້ຕີລາຄາຄືນຕໍ່ການພົວພັນຮ່ວມມືໃນໄລຍະທີ່ຜ່ານມາ ແລະ ໄດ້ປຶກສາຫາລືກ່ຽວກັບບາງວຽກງານທີ່ຈະສືບຕໍ່ຮ່ວມມືກັນໃນຕໍ່ໜ້າຕື່ມອີກດ້ວຍ. ນອກຈາກນີ້, ທ່ານເລຂາທິການໃຫຍ່ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຜູ້ແທນສູນກາງພັກລັດຈີນ ໃນວັນທີ 1 ທັນວາ 2025 ທີ່ຜ່ານມາ ທີ່ຫ້ອງວ່າການສູນກາງພັກ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງ ສປປ ລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ຫວັງ ຫູໝິງ ກຳມະການປະຈຳກົມການເມືອງສູນກາງພັກ, ປະທານສະພາທີ່ປຶກສາການເມືອງທົ່ວປະເທດຈີນ ໃນໂອກາດນຳພາຄະນະຜູ້ແທນຂັ້ນສູງພັກລັດແຫ່ງ ສປ ຈີນ ເດີນທາງຢ້ຽມຢາມສັນທະໄມຕີຢ່າງເປັນທາງການຢູ່ ສປປ ລາວ ໃນລະຫວ່າງວັນທີ 1 ຫາທີ 3 ທັນວາ 2025. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ໄດ້ຕີລາຄາສູງຕໍ່ການຢ້ຽມຢາມລັດຖະໄມຕີຢ່າງເປັນທາງການ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ຂອງສະຫາຍ ຫວັງ ຫູໝິງ ໃນຄັ້ງນີ້, ເຊິ່ງເປັນການຢ້ຽມຢາມທີ່ມີຄວາມໝາຍຄວາມສຳຄັນ ແລະ ເປັນການປະກອບສ່ວນສຳຄັນເຂົ້າໃນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ອັນເປັນມູນເຊື້ອການຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານ ໝັ້ນຄົງ ຍາວນານ ຕາມທິດສີ່ດີ ກໍຄື ການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃຫ້ກ້າວເຂົ້າສູ່ລວງເລິກດ້ວຍມາດຕະຖານສູງ, ຄຸນນະພາບສູງ ແລະ ລະດັບສູງກວ່າເກົ່າ. ພ້ອມນີ້, ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຊົມເຊີຍຕໍ່ຜົນງານການພົບປະລະຫວ່າງສະຫາຍ ຫວັງ ຫູໝິງ ກັບສະຫາຍນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ສະຫາຍປະທານສູນກາງແນວລາວສ້າງຊາດ ກໍຄື ການພົວພັນຮ່ວມມືລະຫວ່າງສູນກາງແນວລາວສ້າງຊາດ ແລະ ສະພາທີ່ປຶກສາການເມືອງທົ່ວປະເທດຈີນ ໃນໄລຍະທີ່ຜ່ານມາ, ໄດ້ຕີລາຄາສູງຕໍ່ການນຳໃຊ້ເສັ້ນທາງລົດໄຟລາວ-ຈີນ ທີ່ເປັນໂຄງການທີ່ມີຄວາມໝາຍຍຸດທະສາດຂອງສອງປະເທດລາວ-ຈີນ. ສະຫາຍ ທອງລຸນ ສີສຸລິດ ຍັງໄດ້ສະແດງຄວາມຂອບໃຈພາກລັດ ແລະ ປະຊາຊົນຈີນ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອປະຊາຊົນລາວໃນການຕໍ່ສູ້ກູ້ຊາດໃນເມື່ອກ່ອນ ກໍຄືການປົກປັກຮັກສາ, ສ້າງສາ, ພັດທະນາປະເທດຊາດໃນປັດຈຸບັນ. ທັງໄດ້ຢືນຢັນທັດສະນະອັນສະເໝີຕົ້ນສະເໝີປາຍຂອງພັກລັດລາວຕໍ່ ຫຼັກການປະເທດຈີນດຽວ, ຮັບຮູ້ວ່າໄຕ້ຫວັນເປັນສ່ວນໜຶ່ງທີ່ຕັດແຍກອອກບໍ່ໄດ້ຂອງ ສປ ຈີນ, ສະໜັບສະໜູນ ແລະ ເຂົ້າຮ່ວມການຈັດຕັ້ງປະຕິບັດບັນດາຂໍ້ລິເລີ່ມທີ່ສະຫາຍ ສີຈິ້ນຜິງ ສະເໜີອອກໃນໄລຍະທີ່ຜ່ານມາ. ພ້ອມກັນນີ້ກໍໄດ້ສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ເນື້ອໃນສານຊົມເຊີຍວັນສະຖາປະນາ ສປປ ລາວ ຄົບຮອບ 50 ປີ ຂອງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ປະທານປະເທດຈີນ. ໃນໂອກາດດຽວກັນນີ້, ສະຫາຍ ຫວັງ ຫູໝິງ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ສະໜິດສະໜົມຂອງສະຫາຍ ທອງລຸນ ສີສຸລິດ ໃນຕາງໜ້າອຳນາດສານຊົມເຊີຍຂອງສະຫາຍ ສີຈິ້ນຜິງ ແລະ ເລຂາທິການໃຫຍ່ປະທານປະເທດແຫ່ງ ສປ ຈີນ ເນື່ອງໃນໂອກາດວັນສະຖາປະນາ ສປປ ລາວ ຄົບຮອບ 50 ປີ. ທັງໄດ້ມີຄຳເຫັນຕີລາຄາສູງຕໍ່ຜົນສຳເລັດທີ່ປະຊາຊົນຍາດມາໄດ້ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ໄດ້ອວຍພອນໃຫ້ກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃນຕົ້ນປີ 2026 ປະສົບຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ກຳນົດໄວ້. ແຈ້ງໃຫ້ຊາບຜົນການພົບປະກັບສະຫາຍນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ສະຫາຍປະທານສູນກາງແນວລາວສ້າງຊາດ, ຕີລາຄາສູງຜົນການພົວພັນລະຫວ່າງສະຫາຍ ທອງລຸນ ສີສຸລິດ ແລະ ສະຫາຍ ສີຈິ້ນຜິງ ໃນໂອກາດຢ້ຽມຢາມ ສປ ຈີນ ໃນຕົ້ນເດືອນກັນຍາ 2025 ຜ່ານມາ ແລະ ເຊື່ອໝັ້ນວ່າ ພາຍໃຕ້ການຊີ້ນຳຂອງການນຳຂັ້ນສູງຂອງສອງພັກລາວ-ຈີນ ທີ່ໄດ້ເປັນເອກະພາບກັນນັ້ນ ຈະເປັນທິດທີ່ໜັກແໜ້ນໃຫ້ແກ່ການເສີມຂະຫຍາຍການພົວພັນຮ່ວມມືລາວ-ຈີນ ຈີນ-ລາວ ທີ່ເປັນມູນເຊື້ອໃຫ້ນັບມື້ມີປະສິດທິຜົນເລິກເຊິ່ງ ແລະ ໜັກແໜ້ນຍິ່ງໆຂຶ້ນ. ນອກຈາກນີ້, ນາຍົກລັດຖະມົນຕີແຫ່ງ ສປປ ລາວ ກໍໄດ້ພົບປະກັບຄະນະຜູ້ແທນສູນກາງພັກລັດ ແລະ ສປ ຈີນ ແຫ່ງ ສປ ຈີນ ຢູ່ໃນວັນທີ 1 ທັນວາ 2025 ທີ່ສຳນັກງານນາຍົກລັດຖະມົນຕີ. ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີແຫ່ງ ສປປ ລາວ ກໍໄດ້ຕ້ອນຮັບ ແລະ ພົບປະກັບສະຫາຍ ຫວັງ ຫູໝິງ ກຳມະການກົມການເມືອງ ປະຈຳກົມການເມືອງສູນກາງພັກ, ປະທານສະພາທີ່ປຶກສາການເມືອງທົ່ວປະເທດຈີນ ໃນໂອກາດນຳພາຄະນະຜູ້ແທນຂັ້ນສູງພັກລັດແຫ່ງ ສປ ຈີນ ເດີນທາງມາຢ້ຽມຢາມສັນທະໄມຕີຢ່າງເປັນທາງການຢູ່ ສປປ ລາວ ໃນລະຫວ່າງວັນທີ 1 3 ພະຈິກ 2025. ໃນໂອກາດນີ້, ສະຫາຍ ສອນໄຊ ສີພັນດອນ ກໍໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການມາຢ້ຽມຢາມສັນທະໄມຕີຢ່າງເປັນທາງການ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີ ຂອງສະຫາຍ ຫວັງ ຫູໝິງ ແລະ ຄະນະໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນວຽກງານການຊຸກຍູ້ສົ່ງເສີມສາຍພົວພັນມິດຕະພາບອັນເປັນມູນເຊື້ອ ການຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານ ຕາມທິດສີດີ ກໍຄືການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃຫ້ຂະຫຍາຍຕົວດ້ວຍມາດຕະຖານສູງ, ຄຸນນະພາບສູງ ແລະ ລະດັບສູງກວ່າເກົ່າ. ພ້ອມກັນນີ້, ສະຫາຍ ສອນໄຊ ສີພັນດອນ ຍັງໄດ້ສະແດງຄວາມຂອບໃຈຕໍ່ພັກລັດຖະບານ ສປ ຈີນ ທີ່ໄດ້ໃຫ້ການສະໜັບສະໜູນ ສປປ ລາວ ໃນການເຂົ້າເປັນປະເທດຄູ່ຮ່ວມເຈລະຈາຂອງອົງການຮ່ວມມືຊຽງໄຮ້, ເຊິ່ງອັນນີ້ຖືວ່າເປັນກຽດຢ່າງສູງສຳລັບ ສປປ ລາວ. ຕີລາຄາສູງຕໍ່ຜົນກອງປະຊຸມຄົບຄະນະຄັ້ງທີ 4 ສະໄໝທີ 20 ຂອງພັກຄອມມູນິດຈີນ, ເຊິ່ງຖືເປັນບາດກ້າວທີ່ສຳຄັນໃນການບັນລຸເປົ້າໝາຍທັນສະໄໝແບບຈີນເຖິງປີ 2035, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ຜົນພົບປະລະຫວ່າງສະຫາຍ ຫວັງ ຫູໝິງ ແລະ ສະຫາຍ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ, ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສອງປະເທດ ລາວ-ຈີນ, ຈີນ-ລາວ ທີ່ໄດ້ຮັບການເສີມຂະຫຍາຍດ້ວຍຄຸນນະພາບ ແລະ ລະດັບສູງໃໝ່ຢ່າງບໍ່ຢຸດຢັ້ງ, ທັງທາງກວ້າງ ແລະ ທາງເລິກ, ອັນໄດ້ປະກອບສ່ວນສຳຄັນເຂົ້າໃນການພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງແຕ່ລະຝ່າຍ ແລະ ຢ່າງໝັ້ນຄົງ. ສປປ ລາວ ຖືສຳຄັນ ແລະ ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງ ສປປ ລາວ ກັບ ສປ ຈີນ ໃນການຈັດຕັ້ງປະຕິບັດບັນດາໂຄງການຮ່ວມມືຂອງສອງລັດຖະບານ ກໍຄື ການລົງທຶນ ແລະ ການດຳເນີນທຸລະກິດຢູ່ ສປປ ລາວ ຂອງລັດວິສາຫະກິດລົງທຶນຂອງ ສປ ຈີນ ແລະ ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ. ສະຫາຍ ສອນໄຊ ສີພັນດອນ ຍັງໄດ້ຢືນຢັນວ່າ ສປປ ລາວ ເວລາໃດກໍຍຶດໝັ້ນຫຼັກການຈີນດຽວ, ຮັບຮູ້ວ່າໄຕ້ຫວັນເປັນສ່ວນໜຶ່ງທີ່ຕັດແຍກອອກບໍ່ໄດ້ຂອງ ສປ ຈີນ. ສປປ ລາວ ຍິນດີໃຫ້ການສະໜັບສະໜູນສະຫາຍຈີນ ໃນການຮັກສາຜົນປະໂຫຍດທີ່ເປັນແກ່ນກາງຂອງຕົນ, ບໍ່ວ່າໃນເວທີພາກພື້ນ ແລະ ສາກົນ, ໂດຍສະເພາະແມ່ນບັນຫາຊິນຈຽງ, ເຂດປົກຄອງພິເສດຮົງກົງ, ບັນຫາໄຕ້ຫວັນ. ນອກຈາກນັ້ນ, ສປປ ລາວ ໃຫ້ຄວາມສຳຄັນ, ສະໜັບສະໜູນ ແລະ ຕັ້ງໜ້າເຂົ້າຮ່ວມການຈັດຕັ້ງປະຕິບັດບັນດາຂໍ້ລິເລີ່ມຂອງສະຫາຍຈີນ ແລະ ສປປ ລາວ ຈະສືບຕໍ່ໃຫ້ການສະໜັບສະໜູນ ແລະ ເຂົ້າຮ່ວມກອງປະຊຸມສາກົນ, ງານວາງສະແດງຕ່າງໆ ທີ່ຈັດໂດຍ ສປ ຈີນ ຢ່າງຕັ້ງໜ້າ. ໃນໂອກາດດຽວກັນນີ້, ສະຫາຍ ຫວັງ ຮູໝິງ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງສະຫາຍ ສອນໄຊ ສີພັນດອນ ພ້ອມດ້ວຍຄະນະ, ພ້ອມທັງໄດ້ເປັນເອກະພາບຕໍ່ການຕີລາຄາການພົວພັນຮ່ວມມືລະຫວ່າງສອງປະເທດ ຈີນ-ລາວ, ລາວ-ຈີນ ແລະ ຍັງໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດທີ່ປະຊາຊົນລາວຍາດມາໄດ້ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຈີນ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວຕະຫຼອດໄລຍະຜ່ານມາ ແລະ ໄດ້ສະແດງເຖິງຄວາມຊົມເຊີຍວັນສະຖາປະນາ ສປປ ລາວ ຄົບຮອບ 50 ປີ. ພ້ອມນີ້ກໍໄດ້ແຈ້ງໃຫ້ຊາບກ່ຽວກັບຜົນການພົບປະສະຫາຍປະທານສູນກາງແນວລາວສ້າງຊາດ, ເຊິ່ງສອງຝ່າຍໄດ້ຮ່ວມກັນປຶກສາຫາລືໃນຫຼາຍຂົງເຂດການພົວພັນຮ່ວມມື ແລະ ໄດ້ເຊື່ອໝັ້ນວ່າ ການພົວພັນຮ່ວມມືລະຫວ່າງຈີນ-ລາວ ຈະສືບຕໍ່ໄດ້ຮັບການເສີມຂະຫຍາຍໃຫ້ນັບມື້ປະສິດທິຜົນເລິກເຊິ່ງ ແລະ ໜັກແໜ້ນຍິ່ງໆຂຶ້ນ. ພ້ອມນັ້ນຍັງໄດ້ສະແດງຄວາມຍິນດີ ແລະ ສະໜັບສະໜູນການເປີດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃນອະນາຄົດອັນໃກ້ນີ້ ແລະ ຍິນດີຮ່ວມກັບສະຫາຍລາວ ສະເຫຼີມສະຫຼອງສາຍພົວພັນທາງການທູດລະຫວ່າງ ສປ ຈີນ ແລະ ສປປ ລາວ ຄົບຮອບ 65 ປີ ໃນປີ 2026 ທີ່ຈະມາເຖິງນີ້. ໃນຕອນທ້າຍ, ສອງຝ່າຍຕ່າງກໍໄດ້ອວຍພອນໃຫ້ສາຍພົວພັນມິດຕະພາບອັນເປັນມູນເຊື້ອການຮ່ວມມືຄູ່ຮ່ວມຍຸດທະສາດຮອບດ້ານໝັ້ນຄົງຍາວນານຕາມທິດສີດີ ແລະ ການເປັນຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ຈົ່ງໝັ້ນຄົງທະນົງແກ່ນ ແລະ ໄດ້ຮັບການເສີມຂະຫຍາຍດ້ວຍໝາກຜົນອັນໃໝ່ໃຫຍ່ຫຼວງກວ່າເກົ່າຢ່າງບໍ່ຢຸດຢັ້ງ. ຂໍຂອບໃຈຂ່າວກົມການຂ່າວກະຊວງການຕ່າງປະເທດ.